ບາຍດີ, ມື້ນີ້ດຽວເຮົາຊິມາຣີວິວຢາ ແລະ ບອກສັບພະຄຸນວິທີກິນຢາດີງົວເນາະ, ເຊິ່ງວ່າໂຕນີ້ຈະເປັນແບບຊົງຊານັ້ນເອງ. ໃຜທີ່ສົນໃຈ ຫຼື ຕ້ອງການສອບຖາມຂໍ້ມູນເພີ່ມເຕີມ ສາມາດສອບຖາມໄດ້ທີ່ເພຈຊີມໍໄດ້ເລີຍ. ດຽວເຮົາຊິມາລອງແກະເບິ່ງທາງໃນ ແລະ ເຮົາຊິມາຊົງໃຫ້ເບິ່ງເນາະວ່າວິທີກິນຕ້ອງເຮັດແບບໃດ. ແກະອອກມາ ໂຕນີ້ຈະເປັນຄູ່ມືເນາະ. ຖ້າຈະເປັນຊອງແບບນີ້ເລີຍ. ໃນໜຶ່ງກ່ອງຈະມີ 10 ຊອງເນາະ, ເຊິ່ງວ່າຜູ້ທີ່ຕ້ອງການກິນສາມາດກິນກັນໂຄວິດ, ພ້ອມທັງຜູ້ທີ່ມີໂຄວິດລະດັບຕົ້ນເຖິງປານກາງເນາະ. ດຽວເຮົາຊິມາລອງຊົງໃຫ້ເບິ່ງກັນເລີຍເນາະວ່າຊິເປັນແບບໃດ. ເມື່ອເຮົາເຕີມນ້ຳຮ້ອນແລ້ວ ເຮົາກໍສາມາດຊົງຊາໄດ້ເລີຍ. ເຊິ່ງວ່າຊາໂຕນີ້ຈະຜະລິດມາຈາກສະໝຸນໄພນັ້ນເອງ, ເວລາຊົງເຮົາກໍຈະໄດ້ກິ່ນຫອມຂອງສະໝຸນໄພ.